ສະບາຍດີທຸກຄົນ, ພົບກັບຊ່ອງອອດີ້ພາເລາະ. ມື້ນີ້ອອດີ້ພາເລາະຈະພາທ່ານຜູ້ຊົມໄປເອົາຝຸ່ນເນາະ, ຝຸ່ນເພື່ອໄປໃສ່ສວນ, ເພື່ອໄປໃສ່ຕົ້ນໄມ້, ເພື່ອໄປໃສ່ຜັກ. ເຊິ່ງຈະເປັນຝຸ່ນຫຍັງຫັ້ນ, ດຽວເຮົາໄປຕິດຕາມເບິ່ງກັນເລີຍ. ແລະ ນີ້ຄືເປັນເສັ້ນທາງທີ່ເຮົາກຳລັງຈະໄປ. ແລະ ຕອນນີ້ເຮົາກໍໄດ້ເຂົ້າມາຮ່ອມແລ້ວ. ຈະເຫັນໄດ້ວ່າສອງຟາກທາງຈະເປັນທົ່ງນາເນາະ. ໂອ້ ນົກເຂົາ ຫາເອີຍ. ບອກເລີຍວ່າບັນຍາກາດນີ້ດີຫຼາຍເນາະ, ເພາະວ່າຕອນນີ້ຍັງເປັນຊ່ວງເຊົ້າຢູ່, ແດດຍັງບໍ່ຄ່ອຍມີ, ອາກາດແບບສົດຊື່ນເລີຍ. ແລະ ນີ້ເຮົາກໍໄດ້ມາຮອດເຮືອນທີ່ເຮົາຈະມາຂໍຝຸ່ນນຳເພິ່ນແລ້ວເນາະ. ແລະ ຕອນນີ້ເຮົາກໍໄດ້ຖອຍລົດເຂົ້າມາເພື່ອກຽມເອົາເປັນທີ່ຮຽບຮ້ອຍແລ້ວ. ທ່ານຜູ້ຊົມ, ແນ່ນອນເນາະ, ສິ່ງທີ່ທຸກຄົນເຫັນນີ້, ນີ້ຄືໂຕແບ້ເນາະ. ແມ່ນລະ, ມື້ນີ້ເຮົາຈະມາເອົາຝຸ່ນແບ້ເນາະ ຫຼືວ່າມາເອົາຂີ້ແບ້ນັ້ນເອງ. ມາເອົາຝຸ່ນແບ້ມື້ນີ້, ຝຸ່ນແບ້. ໄທນີ້ແນ່ຈະເອີ້ນວ່າແພະບໍ? ວ່າຝຸ່ນເນາະ. ຈະເຫັນໄດ້ວ່າມີແບ້ຫຼາຍໂຕເນາະຢູ່ໃນຄອກ, ເຊິ່ງຈັກໜ້ອຍເພິ່ນກະຈະໄດ້ປ່ອຍອອກໄປກິນຫຍ້າແລ້ວ. ແບ້ຫຼາຍປານນີ້ ຝຸ່ນຈະສ່ຳໃດ ທ່ານຜູ້ຊົມ? ເອົາເປັນວ່າເຮົາໄປເບິ່ງກັນເລີຍ. ອັນນີ້ກໍເປັນຝຸ່ນທີ່ເຮົາຈະເອົາມື້ນີ້. ຝຸ່ນ ເອົາໄປໃສ່ຜັກ ໃສ່ຕົ້ນໄມ້ເນາະທ່ານຜູ້ຊົມ. ມັນຈະເຮັດໃຫ້ຕົ້ນໄມ້ງາມ, ຜັກກະຂຽວງາມ. ປະມານນີ້ເນາະ. ໂອເຄ, ດຽວເຮົາໄປຕຽມຕົວເອົາກັນ. ຫຼັງຈາກທີ່ວ່າເຮົາໄດ້ກອງຂີ້ແບ້ໄວ້ແລ້ວເນາະ, ລຸງກໍຈະເປັນຄົນຊ້ວນໃສ່ຊາມ ແລະ ພໍ່ເຖົ້ານັ້ນເອງ, ພໍ່ເຖົ້າເຮົານັ້ນເອງເນາະ ຈະເປັນຄົນຫາມໄປຂຶ້ນໄວ້ລົດ. ເວົ້າງ່າຍໆກໍຄືມີການແບ່ງວຽກກັນເນາະ, ຄົນໜຶ່ງເປັນຄົນກອງ, ຄົນໜຶ່ງເປັນຄົນຊ້ວນ ແລະ ອີກຄົນໜຶ່ງເປັນຄົນຫາມເນາະ. ຄັນໃຜແລ້ວກ່ອນກໍມາຊ່ອຍໆກັນ, ມັນຈຶ່ງແລ້ວໄວເນາະທຸກຄົນ. ຫຼັງຈາກທີ່ວ່າເຮົາໄດ້ເກັບຝຸ່ນ ຫຼື ເອົາຝຸ່ນຢູ່ດ້ານນອກເປັນທີ່ຮຽບຮ້ອຍເນາະ, ເຮົາກໍໄດ້ມາເອົາທາງໃນຄອກຕອນນີ້ ແລະ ຕອນນີ້ຈະເຫັນໄດ້ວ່າແບ້ທີ່ວ່າຢູ່ໃນຄອກທີ່ວ່າເຮົາເຫັນຕົ້ນຄລິບເນາະ, ເພິ່ນໄດ້ປ່ອຍອອກໄປກິນຫຍ້າເປັນທີ່ຮຽບຮ້ອຍແລ້ວ. ເອົາເປັນວ່າເຮົາໄປເອົາຝຸ່ນກັນຕໍ່ເລີຍເນາະທຸກຄົນ. ແລະ ຕອນນີ້ຖືວ່າເຮົາໄດ້ເອົາຝຸ່ນດ້ານໃນເປັນທີ່ຮຽບຮ້ອຍແລ້ວເນາະທ່ານຜູ້ຊົມ. ຈະເຫັນໄດ້ວ່າມັນເລີ່ມແປນລະ. ເຫຼືອແຕ່ອີກປະມານຊາມສອງຊາມກໍໄດ້ໝົດເນາະ ຝຸ່ນຢູ່ດ້ານໃນ. ຫຼັງຈາກເຮົາໄດ້ຝຸ່ນຂຶ້ນລົດເປັນທີ່ຮຽບຮ້ອຍແລ້ວ, ຕອນນີ້ເຮົາກໍກຳລັງຈະກັບບ້ານເນາະທ່ານຜູ້ຊົມ. ບັນຍາກາດເຂດນີ້ບອກເລີຍວ່າບັນຍາກາດໂຄດດີທ່ານຜູ້ຊົມ. ທັງທຳມະຊາດ, ທັງທົ່ງນາທີ່ວ່າມີເຂົ້າກຳລັງກຽມຈະສຸກເນາະ ແລະ ກໍເປັນບັນຍາກາດທີ່ອອດີ້ພາເລາະໂຄດມັກເລີຍທ່ານຜູ້ຊົມ. ແບບນີ້ມັນຈະເຮັດໃຫ້ເຮົາຮູ້ສຶກສົດຊື່ນເນາະ ແລ້ວກໍສະບາຍໃຈ. ເອົາເປັນວ່າຂໍຈົບຄລິບພຽງເທົ່ານີ້ເດີທ່ານຜູ້ຊົມ. ຝາກຕິດຕາມກັນແດ່ເດີ ຊ່ອງອອດີ້ພາເລາະ. ບາຍບາຍ.